ນີ້ ໂອ້ ພີ່ນ້ອງ ຢູ່ດົນບໍ່ໄດ້ເດ້ນີ້. ເດີລູກເດີ. ອັນ ບັດອີ່ພໍ່ມາຫາຕື່ມເດີ ເພາະວ່າມັນ ຢ່າໄປປາບມັນ. ໂອ້ ງູຕອດເຂົາ ເຫັນບໍ່? ງູດຳຕອດເຂົາເກືອບຕາຍ ເຫັນບໍ່? ແມ່ນບໍ່ມິດນະ ເຈັບກໍເນາະ. ເດີລູກ ຕັ້ງໃຈຮຽນເດີລູກເດີ ຕັ້ງໃຈຮຽນ. ນີ້ ນີ້ຕັ້ງ ໂອ້ ໄດ້ທີ 7 ແລ້ວພີ່ນ້ອງ. ນັກຮຽນມີຢູ່ປະມານ 17 18 ຄົນນີ້ແຫຼະພີ່ນ້ອງເອີຍ ແຕ່ວ່າໄດ້ເປັນທີ 7 ກໍສົມຄວນລະ ກໍຖືວ່າ ຄັນວ່າໂອເຄແລ້ວເດ້. ກຽມກັບບ້ານກັນເນາະ. ໂດຍ ເບິ່ງ ອີລູກ. ຊ້ຳກ່ອນ. ເອົາກ້ອນໃຫຍ່ໆນະ ປຶກປັກປຸກປຶກປັກເມົາໆນະ. ເອີຍ ອັນນີ້ໜ້ອຍດຽວໜຶ່ງແມ່ພີ່ນ້ອງເອີຍ. ດຽວນີ້ ອັນ ວ່າມັນບໍ່ເຂົ້າໃຈວ່າ ຍັງວ່າເຫຼືອໜ້ອຍດຽວໜຶ່ງ ລະຊິໄປແລກເອົາ. ເຮຍ ອັນນີ້ນີ້ ອີປູອີຍ່າວ່າບໍ່ເອົາອັນນີ້ນະ. ເບິ່ງ ເອົາໄວ້ໃຫ້ເຂົາອີຕິກໄປ. ເອົາ ອີປູ ພໍ່ປູ ພໍ່ແມ່ຍ່າຈີ ເຂົາກິນ ເຮຍ ເຂົາກິນວ່າເຜັດ ເຂົາກິນວ່າເຜັດ. ບໍ່ເອົາ. ໄປ ເອົາມ້ຽນໄວ້ໃຫ້ອັນອີລີກິນເອົາ ເອົາລູກສາວກິນ. ເອົາອີລີແລ້ວ ບໍ່ກິນ. ອັນນີ້ ແນ່ພີ່ນ້ອງເອີຍ ເອີ ໂດຍ ຂາຍເອົາເນາະ. ໂດຍ ແນ່ພີ່ນ້ອງເອີຍ. ອັນນີ້ພໍບັດມາແລ້ວ ພໍຈະໄປຂາຍພຸ້ນ. ໂດຍ ຢາພຸ້ນ. ໂດຍ ໂດຍ ຢາຊ່ອງ. ໂອເຄພີ່ນ້ອງເອີຍ ເພາະວ່ານີ້ພີ່ນ້ອງ ດຽວນີ້ຊີ້ນສ່ຳນີ້ພີ່ນ້ອງ ແຕ່ວ່າເຂົາຢາກໄດ້ຢາສູບ ຢາກໄດ້ໝ້ຽງ ຢາກໄດ້ໂຄມ ຢາກໄດ້ ໂອ້ ຫຼາຍຢ່າງຫັ້ນນະ ມັນກໍເລີຍວ່າ ປະມານແຫຼະລູກ ເອີຍ ເນາະ ເນາະ. ຄືເນາະ ກະຕຶກ ໂອ້ ເນາະ ຄັນແລກມັນກໍໜ້ອຍ ໜ້ອຍດຽວແມ ເອົາເຍາະໜຶ່ງ ໂອເຄ. ໄປແລກເອົາເບຍຫັ້ນບໍ່? ເອົາເບຍກໍໄດ້ ເອີ ໄດ້ ເອົາຍົມຫ້ອຍກໍໄດ້. ເທົ່ານີ້ໃຫ້ລົດນີ້. ເອີ ເອົາລົດໄປໃສລະ? ລົດກໍຢູ່ຫັ້ນ ວ່າໃຫ້ຕື່ມ. ໂອ້ ບໍ່ຂະຫຍັນເນາະ ເນາະ. ໂທ ອ້າຍແກ້ວມາຊື້ເອົາມາເມີກັນ. ຢູ່ແມ່ກໍນັ່ງ ລູກສາວກໍນັ່ງ ລູກບ່າວກໍນັ່ງ ຂີ່ນຳກັນ. ອໍ ໂອເຄ ໄປພໍ່ ຂຶ້ນລົດເລີຍ ຜູ້ພໍ່ບໍ່ ເດີ. ເຮຍ ນ້ອງບໍ່ໄປນຳອ້າຍນີ້? ໄປບໍ່? ນ້ອງບໍ່ໄປດອກ. ບໍ່ໄປ ໂອເຄ. ເຈົ້າໄປມາມື້ແລງບໍ່? ຊິໄປແລກຢາສູບໃຫ້ ຢາເສັ້ນ. ໄປແລກຢາສູບ ມື້ແລງໄດ້ມາ. ມື້ແລງບໍ່? ມື້ອື່ນ ມື້ແລງ ມື້ແລງ ໄປນຳກັນ. ໄປ ໄປນຳກັນ ໄປນຳກັນເອ ຄັນເອື້ອຍອີນົກວະ ນາ. ໄປ ອັນນີ້ເອົາໄວ້ຫັ້ນ ໄປ ຂຶ້ນລົດເລີຍ. ໄປ ໄປບຸນມີ ຂຶ້ນລົດ ຂຶ້ນລົດ. ໂອເຄນຳກັນ. ຢ່າຂຶ້ນທາງນີ້ຫັ້ນນະ ຂຶ້ນທາງນີ້ ມາ. ໂອ້ ຮູ້ຄວາມແລ້ວເດ້ເນາະ ຮູ້ຄວາມຮູ້ກັນແລ້ວເນາະ. ໄປພີ່ນ້ອງເອີຍ ຄືວ່າແຫຼະພີ່ນ້ອງ ເຂົາຈະອອກມາ ເຮົາຕ້ອງຈຳເປັນ ໂດຍ. ອໍ ມາ ມາ ຕິກ ມາ ອຸ້ມລູກຂຶ້ນມາ. ອໍ ເອົາ ອີລູກ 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 ລຸກຂຶ້ນ ອີລູກ. ຂຶ້ນໄດ້ບໍ່? ໂອ້ ຂຶ້ນແລ້ວ. ໂອເຄ. ຍັງຈະອົດພີ່ນ້ອງເອີຍ ເພາະວ່າ ໂດຍ ຕາມວ່າໄປຢາມມັນ ໂດຍ ປານກັນເລີຍ ປານກັນເລີຍ ພໍດີເລີຍ. ວ່ານຳອ້າຍບຸນຫຼອດ ວ່ານຳອ້າຍບຸນຫຼອດເດ້ລູກ. ສະບາຍດີເດ້. ສະບາຍດີເດ້. ສະບາຍດີ. ອ້າຍບຸນມີເດ້. ຮະ? ໃສ? ຫຍັງ? ໃສ? ໃສ? ເວົ້າຫຍັງເກາະ? ເວົ້າຫຍັງເກາະ? ໃສ? ຈີດູ. ເອີ ເຫັນໂຕມົດ. ເພິ່ນເຫັນໂຕມົດ. ເຂົ້າເລີຍພໍ່ ໄຂຕູ້ເຂົ້າເລີຍ. ເຂົ້າເລີຍ. ຢູ່ທາງນອກກໍໄດ້. ໂອ້ ໂອເຄ ໄດ້ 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 ໄປ. ໂດຍ ໂດຍ ຢູ່ທາງນອກ. ໄດ້ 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 ໄດ້. ລືມໂຍງອັນນັ້ນຂຶ້ນລົດ. ອ້າວ ອັນນັ້ນໃຫ້ຫຍັງ? ເປັນຫຍັງ? ເອົາແລ້ວ ລູກໃຫ້ຫຍັງ? ຮະ ລູກເປັນຫຍັງ? ຮະ? ເອົາ ບອກອີ່ພໍ່ດູ ລູກເປັນຫຍັງ? ເປັນຫຍັງ? ໃຫ້ຫຍັງ? ນະ ເອີ ອີນຸ່ນເຂົາໃຫ້ນ້ອງແນ່ໆ. ຮະ? ອີນຸ່ນໃຫ້? ເອີ ບໍ່ແມ່ນ. ເອົາ ບອກອີ່ພໍ່ ເປັນຫຍັງ? ລູກເປັນຫຍັງ? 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 ແມ່ລູກໃຫ້ເອງ. ເປັນຫຍັງ? ລູກເປັນຫຍັງ? ເປັນຫຍັງ? ລູກໃຫ້ເອງ. ເປັນຫຍັງ? ລູກໃຫ້ ເປັນຫຍັງ? ເປັນຫຍັງ? ເອົາ ບອກອີ່ພໍ່ດູ ບອກອີ່ພໍ່ດູ. ລູກເປັນຫຍັງ? ອີນຸ່ນໃຫ້. ອີນຸ່ນໄຫ້ ລູກບໍ່ເຫັນເອື້ອຍຕິກແລ້ວລູກໄຫ້. ເປັນຫຍັງ? ຢ່າອັນ ລູກອີໄປນຳແລ້ວ ຢ່າອັນ ແມ່ນຳ ແມ່ນົກກັບພໍ່ນຳໄປປະ ລູກບໍ່ເຫັນເອື້ອຍຕິກແລ້ວລູກ. ເປັນຈັ່ງໃດ? ອີຈອມ ອັນ ມຸກໄຫ້ຫຍັງ? ຮະ? ມາ ຫ້າມເລີຍ ອັນ ຫ້າມເລີຍ. ອີມຸກເຫັນຢູ່ ເຫັນອີຈອມໄຫ້ ອີມຸກກໍໄຫ້. ບັກຢົງຕີ ເນີ ບັກຢົງຕີ ນະ. ຂ້ອຍຫ້າມເມື່ອກີ້ນີ້ວ່າຢ້ານບໍ່ທັນໄດ້ໄປນຳ. ແລ້ວເປັນຫຍັງ? ເປັນຫຍັງ? ແລ້ວບອກອີພໍ່ດູ ເປັນຫຍັງ? ເປັນຫຍັງ? ຮະ? ອີຢົງຕີ ອີຈອມຕີ ອີເຟືອງຕີ ອີຢົງຕີ ນະ ນະ ອີເຟືອງຕີ. ເປັນຫຍັງ? ລູກໄຫ້ຫຍັງ? ຢ້ານບໍ່ໄດ້ໄປນຳ ຂ້ອຍຫ້າມວ່າຢ້ານບໍ່ໄດ້ໄປນຳ ຢ້ານບໍ່ໄດ້ໄປນຳພໍ່ນຳກັບແມ່ນົກ ເນີ. ເນີ. ໄປ ໄປ. ເອົາ ບອກອີພໍ່ເດີ ລູກເປັນຫຍັງ? ລູກເປັນຫຍັງ? ຮະ? ຄິດຮອດອ້າຍຕິກ. ໂອ້ ຄິດຮອດອ້າຍຕິກ. ເອີຍ ໂອ້ຍ ຕົກໃຈໝົດເວີຍ. ອັນກໍໄປຖາມອີຈອມ ອີຈອມວ່າ ບັກຢົງຕີຕົວເອງຍ້ອນລົດຖີບ ຕົວເອງຈັບຂີ້ແຫຼະ. ແລ້ວບັກຢົງຫັ້ນຕີອີຈອມ ມາບັດນີ້ ມາຮອດຫັ້ນ ເຫັນອີຈອມໄຫ້ ອີມຸກກໍໄຫ້. ຄິດຮອດອ້າຍຕິກຊື່ໆ. ໄປ ຂຶ້ນລົດ ຂຶ້ນລົດ ໄປ ມາ ຂຶ້ນລົດ ມາ ມາ ເອົາ ຕົກໃຈໝົດພີ່ນ້ອງ ຄິດວ່າແມ່ນຫຍັງ. ອີຈອມມັນໄຫ້ ໄຫ້ອັນບັກຢົງຕີຍ້ອນລົດຖີບຫັ້ນ. ລາວຢາກນັ່ງນອກ ລາວບອກແຫຼະ ຢ່າລະ. ໂອ້ຍ ຮ້ອຍວັນພັນເລື່ອງພີ່ນ້ອງເອີຍ. ໂອ້ ໄຫ້ຄິດຮອດອີຕິກຊື່ໆ. ໂອ້ຍ ຕົກໃຈ. ລູກເຂົາເຮົາອີຈອມໄຫ້ ແລະອີມຸກຫັ້ນໄຫ້ ແລ້ວອີມຸກ ອີຈອມມັນໄຫ້ຍ້ອນຫຍັງ? ໄຫ້ຍ້ອນລູກຊາຍເຮົາບິດຫູ ບັກຢົງ ຢົງບິດຫູ. ບິດຫູ. ໄປຢອກນ້ອງ ນ້ອງຊາຍຫັ້ນວ່າຫູຢ້ຽວແລ້ວບິດຫູ. ໄປຢອກນ້ອງ ນ້ອງບັກອາຢົງຫັ້ນ ຍ້ອນລົດ ລົດ. ອ່ະ ດຽວພາກັນເບິ່ງ ຖ້າເບິ່ງຄົວຢູ່ຄົວກິນ ອັນແວກເຂົາເຈົ້າເດີ. ເອົາຊີ້ນ ເອົາຄົວຈຳນວນຈຳກັດເດີ ເພາະໃຫ້ມັນ ບໍ່ໃຫ້ມັນເຫຼືອ ບໍ່ໃຫ້ມັນນັ້ນເດ້. ໂອ້ຍ ພີ່ນ້ອງ ຕົກໃຈໝົດເນາະ ຄິດວ່າເລື່ອງຫຍັງ. ເຮົາໄປຖາມຄວາມຈິງ. ໄປເດີພໍ່ເດີ. ເອົາໄວ້ໃຫ້ເຂົາເຈັບໄຂ້ແມ່ເສິກ. ໂອ້ຍ ໂອເຄເນາະ ບັດນີ້ບໍ່ໄຫ້ລະຕິ. ໂອເຄເນາະ ໄປຢາມນ້ອງເຕົ້າເນາະ. ຢາມນ້ອງເຕົ້າ ບໍ່ໄຫ້ເດີລູກເດີ. ຍັງຄິດຮອດເອື້ອຍຕິກ. ເອົາ ຄັນເອື້ອຍຕິກໄປປະ ລູກກໍຊິໄປນຳເນີ. ບໍ່ໄປ. ຢ່າພານ້ອງໄປເດີ ນ້ອງບໍ່ຢາກໄປປ່າແລ້ວກໍຢ້ານອາຈີເດີນ້ອງ ຢ້ານເສືອກັດເດີ. ເຫັນບໍ່ ເຮົາເຫັນນະ ເສືອບັກໃຫຍ່ນະ ມື້ນັ້ນມັນກັດແຫຼະ ເຫັນບໍ່ເນາະ ບຸນຫຼອດເນາະ. ອ່ະ ພີ່ນ້ອງເອີຍ ໂອ້ຍ ເດີນທາງຕໍ່ເນາະ. ໄປຫານ້ອງເຕົ້າກັນພີ່ນ້ອງເອີຍ. ໄປນຳບໍ່? ນີ້ນ້ອງຈອມໄຂ່ຕູ້ເຮົາ ສະໄດ ລູກມຸກ ລູກຂຶ້ນຮອດອັນນ້ອງຈອມນະ. ຈອມໄປບໍ່? ສະໄດລູກ ໄປນຳບໍ່? ເອົ້າ ຍັງວ່າຕາແດງໝົດ ເປັນຫຍັງ? ຮະ? ລູກເປັນຫຍັງ? ບໍ່ລົງ. ລູກບໍ່ໄປນຳພໍ່ເດີ. ຢູ່ໃນນີ້ ໄລ່ມັນອອກເລີຍ ຢ້ານມັນຊິເສຍ. ອ່ະ ພີ່ນ້ອງເອີຍ ນ້ອງຈອມກໍໄປ ກໍຊິໄດ້ແມ່ນວຸບວັບໃຫ້ໄດ້ກັບໄວທີ່ສຸດແຫຼະພີ່ນ້ອງເອີຍ ເພາະວ່າບໍ່ໄດ້ເດ້ ຖ້າດົນບໍ່ໄດ້ເດ້ພີ່ນ້ອງເອີຍເນາະ. ຈັ່ງໃດ ອ້າຍບຸນມີ ອ້າຍບຸນມີມາມື້ນີ້ກໍເລື່ອງລາວຫຼາຍຢ່າງແທ້. ຖ້າພໍ່ຄິງເບິ່ງພີ່ນ້ອງເນາະ. ເບິ່ງແມ່ແປ້ງ. ອ່ະ ຈັ່ງຊັ້ນພີ່ນ້ອງເນາະ. ເຢ້ ຕອນນີ້ໄດ້ເດີນທາງມາຮອດເອື້ອຍເຕົ້າແລ້ວເນາະພີ່ນ້ອງເອີຍ. ແນ່ ດີໃຈພີ່ນ້ອງເອີຍ. ແຕ່ວ່າເຮົາຈະຕ້ອງແລກປ່ຽນທຸກຢ່າງ ແລ້ວກໍເຮົາກ່ຽວກັບເດ້ພີ່ນ້ອງເອີຍ. ຈະຢູ່ດົນບໍ່ໄດ້ ດຽວນ້ອງເຕົ້າຈະມີການປ່ຽນແປງເນາະ. ໂອ້ ດຽວນີ້ພໍ່ຄິງນີ້ອັນຕະລາຍເດ້. ວ່າຢາກໄດ້ນູ່ນ ຢາກໄດ້ນີ້ ຢາກໄດ້ໂທລະສັບ ຢາກໄດ້ອັນທຸກຢ່າງພຸ້ນນະ. ເຕີເທີ ລູກເອີຍ ຢ່າສຸເມືອນຳເຂົາເດີລູກເດີ. ໄປ. ຈະເອ ພີ່ນ້ອງເອີຍ ນີ້ພີ່ນ້ອງເອີຍເນາະ. ພຸ້ນນະ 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 ພຸ້ນນະ. ອ້າຍຕຳ ເຈົ້າຢາກໄດ້ລົດຖີບຄືກີ້ ຈັກໜ້ອຍກີ້ກໍຊິຊື້. ໂອ້ ເຮັດໄດ້ບໍ່ອີ່ພໍ່ເດີ ເນາະ. ຊິໃຫ້ເດີ. ໄປ ໄປ ກອດແມ່ນົກເດ້ ແມ່ນົກຂ້າງຫຼັງພຸ້ນນະ ຂ້າງຫຼັງລູກ ຂ້າງຫຼັງລູກ. ນີ້ພີ່ນ້ອງເອີຍເນາະ. ກໍໄດ້ເຕົ້າເດ້ລູກ. ເອົ້າ ໂດຍ ໂດຍ ໂອ້ ໄອດີອອນມາແລ້ວ. ປ້ອນັ້ນກໍດອກ ໄປ ລົງມາບັດນີ້. ລົງມາເດີ ຖືກ ເນຍພີ່ນ້ອງເອີຍ ຊີ້ນສ່ຳນີ້ ອັນໃດກໍຢາກໄດ້. ໂອ້ຍ ບໍ່ເກີນ 2 ໂລປາຍພີ່ນ້ອງເອີຍ. ແຕ່ວ່າແທ້ຈິງແລ້ວນີ້ເຂົາເຈົ້າໄດ້ຫຼາຍເດ້ພີ່ນ້ອງ ແຕ່ບ່າວບຸນນຳບໍ່ເຂົ້າໃຈວ່າເປັນຫຍັງຍັງມາຮອດແຕ່ນີ້ເບິ່ງ. ດຽວເບິ່ງ ຄືວ່າມີແຕ່ອັນຂີ້ຮ້າຍ ຂີ້ຮ້າຍພີ່ນ້ອງເອີຍ. ແມ່ ເບິ່ງ ແມ່ເບິ່ງອັນນີ້ກ່ອນລູກ ແມ່. ໂອ້ ກໍບໍ່ຂີ້ຮ້າຍ ແຕ່ວ່າມັນຮັກນ້ອຍ. ຍັງແຕ່ໂຕກະດູກກ່ອນ ແມ່ນຫວາ? ແທ້ຈິງໄດ້ຕັ້ງສອງໂຕພຸ້ນນະພີ່ນ້ອງ. ແມ່ມິດກະເປເຕັມ ພໍອັນ ບໍ່ມາ. ປ້າອ້ວນເຮັດອີຫຍັງ? ເຮັດໝອນເດີ. ເຮັດໝອນ. ຂໍເຫຼົ້າ ມີເຫຼົ້າຕົ້ມບໍ່? ບໍ່ຢະ ແມ່ຍ່າກໍມີ ແມ່ຍ່າກໍມີ ຢາ ແມ່ຍ່າກໍມີເຫຼົ້າຕົ້ມນະ. ແມ່ຍ່າຢູ່ໃສ? ແມ່ຍ່າໄປໃສລະ? ໂອ້ ເບິ່ງໂທຫາລາວກ່ອນ. ເອົາໂທລະສັບໄປລູກຕິ ເບິ່ງ ເບິ່ງ ໂທຫາອີ່ແມ່ກ່ອນນະພີ່ນ້ອງເນາະ. ກີ້ໄປເອີ້ນນາຕິງມາ ກີ້ນາຕິງມາໄປເອີ້ນ. ຮອດບ້ານຮອດເຮືອນລະ. ເອີຍ ຈັ່ງໃດລູກເອີຍ? ອັນນີ້ຈື່ບໍ່ ມັນຜູ້ໃດ? ນີ້ ອັນນີ້ຜູ້ໃດ? ໂອ້ຍ ໂທລະສັບຢູ່ຫັ້ນລູກ ໄປ ໄປເອີ້ນໄປ ໄປລູກ ໄປເອີ້ນແມ່ຍ່າມາເດີ. ແມ່ຍ່າໄປອັນຄົວກິນອັນ ໄປລູກ ເຂົ້າໄປຫຼິ້ນໃນເຮືອນກ່ອນ. ໂອ້ ເສື້ອຂາດລະ ຜູ້ໃດກໍວັດ. ຜູ້ບ່າວຢູ່ບ້ານຫັ້ນນະ. ໂອ້ ເປັນຈັ່ງໃດ? ຢາກເຫັນສະພາບອີ່ຈອມເປັນຈັ່ງໃດດຽວນີ້? ບໍ່ຢາກຈະພັນລະນາເລີຍເນາະ. ເນີ ຢ່າ ຢູ່ປ່ານະ ຈ້ອຍ ຜູ້ໃດເຫັນບໍ່ ດຳໆ ມີເຫົ່າເຕັມລູກ. ຢ່າໄປຄິດຮອດນຳເຂົາເດີ. ນີ້ ເພາະ ຢ່າ ບໍ່ເຮົາບໍ່ກິນອັນກອດຈາກບ້ານເດີເນີ. ເຕົ້າບໍ່ໃຫ້ກອດເດ້ພີ່ນ້ອງເອີຍ ລູກເຕົ້າບໍ່ໃຫ້ກອດ. ໄປເຂົ້າໄປໃນ ໄປໃນເຮືອນ. ໄປກ່ອນ ຢູ່ຖ້າແມ່ຍ່າມາກ່ອນ. ອໍ ຖ້າແມ່ຍ່າມາ. ໂດຍ ແມ່ຍ່າລະມາ. ເອົ້າ ບໍ່ມີຜູ້ໃດໄປເອີ້ນມື້ກີ້ນະ. ໄປລູກ ແລ່ນໄປເອີ້ນໄປ. ໃສ່ເກີບ ໃສ່ເກີບໄດ້ລູກ. ໄປງັດແຂນແລ້ວ ເອົາເງິນຕິດຫັ້ນແຫຼະ ງັດແຂນຫັ້ນໄປເຊີ ໄດ້ມັດ ໂອ້ ເນາະລູກ. ໂດຍ ມາຫຼາຍຄົນ ໂອ້ ມັດແຂນ ໂອ້ ແມ່ນບໍ່ລູກ? ແມ່ນລະ. ອັນມັດຄົນໜຶ່ງ ເຊີໄປເຊີໃສ່ແລ້ວບໍ່ຮຶກ ບໍ່ມານ ເຂົາບໍ່ມາ. ຢ່າ ເບິ່ງອີ່ພໍ່ຢ່າ. ພີ່ນ້ອງ ວ່າກັນຕອນຕໍ່ໄປເນາະ. ຊີ້ນໜ້ອຍດຽວຊິເອົາເປັນເປົ້າ ເບິ່ງໄປ ໄປ ໄປ ໄປເອົາຢາກ່ອນ ໄປ ໄປເອົາຢາກ່ອນ ໄປ ໄປເອົາຢາຊຸບກ່ອນ. ເມົາລະ. ເອົາແມ່ ຢາແມ່ ແມ່ ເຮົາຊ້ຳທີ່ເຮົາໄດ້ຊີ້ນໜ້ອຍດຽວໜຶ່ງ ເຂົາເຊື່ອງ ເຂົາໄປຂາຍບ່ອນອື່ນແມ່. ຢາ ບໍ່ແມ່ ແມ່ ຊີ້ນໜ້ອຍດຽວໜຶ່ງ. ລາວວ່າຊິເອົາຢາສູບເຕັມເປົາຊັ້ນ ຜີບ້າ. ເອົາໃຫ້ຈັກໂລໜຶ່ງກໍພໍລະ ໂລໜຶ່ງກໍບັກຫຼາຍແລ້ວແຫຼະເນາະ ຢາສູບເນາະ. ແມ່ພີ່ນ້ອງ ແມ່ແຕ່ເງິນໃຫ້ລາວຈັກອັນ ຈັກບໍ່ຮູ້. ແມ່ ເອົາເຊືອກມາມັດແຂນເພິ່ນແດ່ ເພິ່ນຢາກໃຫ້ມັດແຂນ ເພິ່ນວ່າໃສ່ແຫ້ວບໍ່ໝານວ່າຊັ້ນ. ຊິມັດໃຫ້ເດີ. ເອົ້າ ຈຸດນັ້ນວ່າເຂົ້າກັນອ່ອງຕ້ອງອ່ອງຕ້ອງແລ້ວ ນ້ອງມຸກນ້ອງອັນຈອມ. ໂດຍ ໂດຍ ພໍ່ ໂດຍ ໂດຍ ນ້ອງມຸກນ້ອງຈອມນ້ອງ ປ້ ພີ່ນ້ອງ ເຂົ້າໃຈ ເຂົ້າກັນອ່ອງຕ້ອງອ່ອງຕ້ອງເລີຍ ເບິ່ງເດີ. ຕາຍ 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 ເອີຍ ບໍ່ເປັນຕາເອົາມາລະ ອັນນີ້ເບິ່ງແມ. ທຳອິດກໍຄືວ່າຢ້ານແດ່ ບັດນີ້ນີ້ ຢືມກັນດົນລະແມ່ນລຶ້ງລະ ອອກໄປໃສລະ ພຸ້ນໄປຫຼິ້ນວັດລະ. ກັນຢູ່ເຂົ້າໂຮງຮຽນກໍແຄ້ນແດ່ ແຕ່ເປັນໄປບໍ່ໄດ້ພີ່ນ້ອງເອີຍເນາະ. ໂອ້ຍ ໂອ້ຍ ຈັ່ງໃດອ້າຍບຸນມີ? ຈະໃສ່ພີ່ນ້ອງ ເອົາເຈັບໄປເບິ່ງອີກແມ່ ຕາມຄວາມເໝາະສົມພີ່ນ້ອງເອີຍ. ເອົ້າ ອັນນີ້ວ່ານ້ຳຫຼາຍແທ້. ເພິ່ນວ່າອັນໃສ່ແຫ້ວບໍ່ໝານວ່າຊັ້ນ ເພິ່ນວ່າຢາກໃຫ້ ນ້ອງນົກ ເກັບດອກໄມ້ໃຫ້ພໍ່ແດ່ ນ້ອງນົກ ເກັບດອກໄມ້ໃຫ້ອັນນັ້ນແດ່. ໄປມັດແຂນ ໄປມັດແຂນ ແມ່ນຫຍັງເກາະ? ມັດແຂນ ເອົາເງິນແຂນບໍ່ຢູ່ ມັດແຂນນີ້ ແລ້ວກໍເຊີໃສ່ແຫ້ວ ບຶດໜຶ່ງເຊີໜ້ອຍໜຶ່ງກໍມາ ມັດຈຸກຫັ້ນ. ໂອ້ ໄດ້ບໍ່? ໄດ້ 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 ມັດແຂນໄດ້ບໍ່? ໄດ້ ໄດ້ ໄປ ໄປເຂົ້າໄປນັ້ນເລີຍ. ເອົາຊີ້ນໄປໃຫ້ອີ່ແມ່ເດີ. ເອົາຊີ້ນໝູແລ້ວ ເອົາຢາສູບເນາະ. ພີ່ນ້ອງເອີຍ ກຽມເດ້ ມື້ນີ້ກໍຊິໄດ້ກັບແລ້ວ ຢູ່ດົນບໍ່ໄດ້ເດ້ພີ່ນ້ອງເອີຍ ເບິ່ງສະຖານະການບໍ່ຄ່ອຍດີແລ້ວພີ່ນ້ອງເອີຍເນາະ. ໄປ ເຂົ້າໄປ ໄປເກັບ ໄປນັ່ງມັດແຂນ. ມັດສາມຄົນຫັ້ນແຫຼະ ເຈັດຄົນຫັ້ນນະ ມັດຫຼາຍຄົນແຮ່ງຖືກດີແມ່ນບໍ່? ຫຼາຍຄົນແຮ່ງຖືກດີ ໂອ້. ມັດຈົມເດີວ່າຊິ ໂອ້ຍ ສັດສາວ່າສິ່ງທີ່ຈະເຂົ້າມານີ້ ຄັນຮູ້ຄັນເຫັນແລ້ວກໍມັນຂ້ຽວໜີໄປທາງອື່ນເດີ ຊີ້ເດີ. ເບິ່ງໄດ້ແລ້ວ ຢ່າງແຮງໜ້ອຍໜຶ່ງກໍມາ ມາເຮີລູກເຂີຍນີ້ ມາຢູ່ລົດມາ ເອົາລູກເຂີຍແດ່ ມາບ້ານນີ້ແດ່ເນາະລູກ. ໂດຍ ໂດຍ ໄດ້ ເຂົາເຈົ້າກິນມາແຕ່ພຸ້ນແຫຼະ ເຂົາເຈົ້າບໍ່ຮູ້ ພໍ່ບໍ່ລອດກິນ ພໍ່ບໍ່ລອດກິນ. ອ່ະ ໄປ ນັ່ງມັດແຂນກ່ອນ ມາ ມາ ມັດທຸກຄົນເລີຍ ຜູ້ສາວ ຜູ້ສາວ ຜູ້ບ່າວ ຜູ້ສາວ ມາເລີຍ ມາມັດແຂນເດີ ຈົ່ມອັນ ຈົ່ມໃຫ້ອັນ ບໍ່ວ່າເລື່ອງອາຍຸໝັ້ນຂວັນຍືນເດີ ບໍ່ເວົ້າເດີ. ອັນນັ້ນພໍ່ເຮົາຢາກໃຫ້ມັນເຂົ້າມາຢູ່ນຳ ວ່າເລື່ອງສັດສາວາສິ່ງກະ ໂຕໃດມາຮອດມາເຫັນແລ້ວກະມັນອອກໄປທາງອື່ນເດີ ຊີ້ເດີ. ແມ່ນໆ ເຮົາບໍ່ສົ່ງເສີມໃນການທີ່ວ່າລ່າສັດພີ່ນ້ອງເອີຍ. ເອົາໄກ່ໄວ້ ເອົາໄກ່ໄວ້ບັດນີ້ນະ. ໄກ່ຊິກ່ອນ. ເອົາລູກປັດໃຫ້ກັນ. ໂອ້ ປັດກວາງປັດຟານອອກເດີ ປັດໝູອອກເດີ. ບໍ່ໃຫ້ ປັດແລ້ວໝູບໍ່ຫ່ຽວກໍບໍ່ໃຫ້ປັດບໍ່. ເວົ້າ ເຂົາບໍ່ຮູ້ຫຍັງດອກ. ຄວາມຈິງໃນໃຈນີ້ຝັນວ່າຢາກໃຫ້ໝູຖືກຫ່ຽວຫຼາຍໆເດ້ນີ້. ນົກເບື້ອງໜຶ່ງ ນົກເບື້ອງໜຶ່ງ ການນົກ. ຕົກໄປນຳພູເຂົາ ຄອມຕົກໄປນຳເຂົາ ຂຽວມັນຖອນ ກູຄົນ. ເຫັນບໍ່ ມັດເງິນຫັ້ນແລ້ວເນາະ. ບັດນີ້ໝູບໍ່ເຫັນທາງແລ້ວບັດນີ້ນະ ບໍ່ມາແລ້ວບັດນີ້. ເງິນແສນບໍ່ໄດ້ເອົາມາ ເງິນແສນໝົດ. ອັນນີ້ແຫຼະ ອັນນີ້ 500,000 ບໍ່ຍາກ ມັນຈັ່ງຄຳຈັ່ງຄູນ. 500,000 ໄດ້ແລ້ວ. ໂອ້ຍ ໄດ້ໃຈເຈົ້າສາບາດນີ້ນະ. ໃຫ້ຖືກແຖວຖືກພວງດີໆ ໄດ້ໝູ ເອີຍ ເອີຍ ອັນນັ້ນແຫຼະເອົາຊະນັ້ນ ບໍ່ເອົາແລ້ວຊະນັ້ນນະ. ເອົາມັນຕຳຮີດຕຳຄອງຊື່ໆເດີ ມັນດີໃຈຊື່ໆເດີ. ໝູກວາງຟານ ໂຕໃດມາຮອດມາມໍ້ແລ້ວຄັນດີດໄປທາງອື່ນພຸ້ນເດີ ສຸມມາເກີມາມໍ້ເດີ. ເຮົາຄິງເນາະ ເຮົາຄິງກໍດຽວໄວ້ຈັ່ງຊີ້ ມັນຮັກມັນແພງ ອັນນີ້ນະນີ້ ໄດ້ ໄດ້ມາຫາກັນໄດ້. ໂອ້ຍ. ໄປ ມັດແຂນລູກ. ອັນນີ້ ອັນນ້ອງມຸກ ອັນນີ້ນະ ນ້ອງມຸກ. ມັດບຸນລະເສັ້ນໄວ້. ຕິກເດ້ ບຸນຫຼອດເດ້. ມາ ຢູ່ດີມີແຮງ ອັນນີ້ອາຍຸໝັ້ນຂວັນຍືນ ອັນນີ້ນະ. ໂດຍ ລູກເຕົ້າມັດບໍ່ລູກ? ມັດນະ ບໍ່ມັດ ບໍ່ມັດເລີຍລູກ ມັນເຂດໃຜເຂດມັນລະ. ແທກກັນເບິ່ງນີ້ໄປສຸດຊ່ຳໃດ. ມາບຸນເດີ ຫາໄປໂຊນເດີ. ຮະ? ບຸນຫາໄປໂຊນເທົ່າ ກໍນະ ອັນນີ້ບໍ່ມີຜົວເທື່ອ. ເຈົ້າມາບ້ານນະ. ອໍ ເລີກກັນແລ້ວ ຢູ່ຄົນ ອັນນັ້ນຢູ່ປ່າພຸ້ນແລ້ວ ອັນນີ້ຢູ່ບ້ານເນາະ. ຢູ່ດີມີແຮງແລ້ວບັດນີ້ນະເນາະ. ຢູ່ນຳປ່ານຳນາຢູ່ເດີ ບັດນີ້ເດີ ຢ່າໄປປ່າດຸຫຼາຍ ມາບ້ານພີ້. ບໍ່ໄປປ່າ ຢູ່ບ້ານກໍໄດ້ ລອບຄົນປ່າ. ມາບຸນມີລູກ ມາລູກ ນ້ອງນົກ ມາ. ອໍ ອັນນີ້ຄົນບ້ານ ອັນນີ້ຄົນບ້ານ. ຍ່າມັດແຂນໃຫ້ໄວ້ລູກໄວ້. ລູກຕິ ມັນເປັນຫົວໜ້າຊົນເຜົ່າເນີ້ຍ ຫົວໜ້າຊົນເຜົ່າເນີ້ຍ ຜູ້ສືບທອດເດ້ນີ້ນະ. ຜູ້ສືບທອດ. ໂອ້ ຫຼາຍແທ້ ຫຼາຍແທ້ ຫຼາຍວ່າ. ມາເວົ້າກ່ອນ. ຢູ່ດີມີແຮງ ອັນນີ້ນະ ນັ້ນລະຊິດີຊິງາມ ເວົ້າເລີຍ ອັນນີ້ນະ. ມາບຸນຫຼອດ ມາມັດແຂນ ບຸນຫຼອດເອີຍ. ຮ້ອງເພງມ່ວນແທ້ ເບິ່ງຢູທູບພຸ້ນນະ ແຕ່ງຄັກເລີຍ. ເງິນບຸນມີ. ພີ່ນ້ອງເອີຍ ໂອ້ ບຸນມີກໍສັ່ງຈັບແລ້ວເດ້. ຈະໄດ້ຟ້າວເມືອໄປຕັດຜົມນີ້ ຢ້ານບໍ່ທັນເນາະ. ໂດຍ ນາຍບຸນມີເນາະ. ໃຫຍ່ ຄຸນພໍ່ລ້ຽງແມ່ເປັນເຈົ້າຄົນນາຍຄົນ ເປັນເຈົ້າເຜົ່າເດີ. ສາທຸ ລູກ ສາທຸເດີ ທຸ ແນ່ ອ້າຍບຸນຫຼອດບັດນີ້ນະ ມັດແຂນລູກ. ເອົາລູກ ເອົາລູກ ລູກມັດແລ້ວເນາະ. ບໍ່ເປັນຫຍັງເນາະ. ອັນນີ້ມັດອ້າຍບຸນຫຼອດ ພີ່ນ້ອງເອີຍ. ອ້າຍບຸນຫຼອດລູກ ມັດແຂນລູກ. ຢູ່ບ້ານຢູ່ເມືອງບັດນີ້ນະເດີ. ຢູ່ບ້ານຢູ່ເມືອງ ຢ່າໄປພູໄປປ່າບັດນີ້ນະ ຢູ່ນຳພໍ່ນຳແມ່. ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະ. ຕິດຢູ່ນຳໄອ້ນ້ຳເດີ ເຮົາໄປປ່ານະເດີ ໄປຜູ້ດຽວ ໄປຜູ້ດຽວແລ້ວກໍມາເດີ ບໍ່ຕ້ອງໄປຢູ່ດົນຫຼາຍເດີ. ສາທຸ. ພີ່ນ້ອງເອີຍ ຈະໄດ້ຈັດການວ່າເລື່ອງທຸກຢ່າງເນາະ ແລ້ວກະຊິໄດ້ກຽມເດີນທາງກັບບ້ານ ເພາະວ່າຈະໄດ້ໄປຕັດຜົມໃຫ້ທາງບຸນມີ ບຸນຫຼອດ ແລ້ວກະບຸນນຳເນາະ ພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງເອີຍ. ບາດນີ້ຕໍ່ລອງກັນເດ້ພີ່ນ້ອງ ຢາກໄດ້ໂຄມຕື່ມ ຢາກໄດ້ໝ້ຽງຕື່ມ ຢາກໄດ້ເຫຼົ້າຕື່ມ. ອັນນີ້ຂອງເຮົາ ແຕ່ແມ່ຫັ້ນວ່າຢາກໄດ້ໂຄມ. ໂອ້ ແມ່ຢາກໄດ້ໂຄມ. ມັນເຈັບຂານີ້. ແລ້ວຊີ້ນຢູ່ນີ້ແມ່ມີບໍ່? ບໍ່ ບໍ່ມີ. ຄືໜ້ອຍດຽວນີ້. ອັນອີລູກຫັ້ນມີເງິນແລ້ວກໍຊື້ໂຄມຫັ້ນອັນໜຶ່ງ. ເບິ່ງບັດນັ້ນ ແມ່ ບັດນັ້ນ ມິດຫັ້ນນະ ຢູ່ກົງມ່ວງເນາະ. ເບິ່ງບັດນັ້ນລູກຊິຊື້ໄປຫາເດີ. ໂອ້ ອີແມ່ນ ອີແມ່ນນີ້ເຈັບແຂ້ງເຈັບຂາແລ້ວ. ເຮົາລຸກຕື່ນມາແລ້ວ ເຮົາບອກລະ ໄປແມ່ ໄປຫາລູກຫັ້ນ. ເຂົາໄປມັນເຈັບ ຍ່າງໄປບໍ່ໄດ້. ເປັນຫຍັງຫວາ? ມັນເຈັບງູ ງູຕອດ ຕອດທີ່ເຫິງ. ງູຕອດພີ່ນ້ອງ. ແນ່ ງູຫຍັງຕອດ? ງູດຳ. ໂອ້ ງູດຳ. ງູດຳຕອດ ງູເຫົ່າກ່ອນນະເນາະ. ປໍ ພີ່ນ້ອງ ປ່າໄດ້ເປັນຫຍັງ. ຜົວນີ້ ເມຍຢາກໄດ້ໂຄມ ເອົາອັນໜຶ່ງ ທຳນຳລູກອີບຸນນຳຫັ້ນ ເອົາໃຫ້ແມ່ແດ່. ໂດຍ ໂດຍ. ເອົ້າ ຂອບໃຈເດີ. ແນ່ ເຫັນບໍ່ ໄດ້ບັກຫຼາຍໝ້ຽງກໍໄດ້. ໂດຍ ຫາເລີຍ ຫາເລີຍ ຫາເລີຍ. ເປັນຫຍັງ? ອັນນີ້ນີ້ ອັນນີ້ເຫຼົ້າຕົ້ມເດີ ຫາແລ້ວເດີ. ນີ້ເຫຼົ້າຕົ້ມເດີ ເອົາໄປກິນຢູ່ບ້ານເດີ. ຄືວ່າແຫຼະ ແລ້ວບອກເຮົາກິນໝົດມື້ດຽວເດີ ຈົ່ງໄວ້ຫຼາຍມື້ເດີ ກິນເທື່ອລະສອງມື້ເດີ. ເຖິງສາມມື້ແລ້ວ ເບິ່ງຊື້ໃສ່ແຮວ ເບິ່ງເຂົາບໍ່ມາ ບໍ່ໄປຖືກແລ້ວ. ເຮັດຊີ້ກໍໄດ້ ມາ ເດີ ເຂົ້າ ເຮັດຊີ້ກໍໄດ້ ມັນມາຫາພໍ່ຍົກນີ້ ຈັດຊີ້ແລ້ວຍໍເຮືອນລະເຄິ່ງກໍໄດ້ເດີ. ໂອ້ ບໍ່ໄດ້ລະ ບໍ່ໄດ້ ຄັນບໍ່ໄດ້ແລ້ວບໍ່ເຮັດ. ແມ່ ໂອ້ ເຕົ້ານ້ອຍ ໂອ້ຍ ຍົວກອງມືດກໍດອກ. ພໍແລ້ວ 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 ພໍແລ້ວແມ່. ເຮຍ ເຮົາໄປຊື້ຢູ່ພຸ້ນເອົາ. ມັນຊື້ ເຮົາ ລູກພາໄປຊື້ຢູ່ພຸ້ນເອົາ. ໄປ ຢູ່ ເຮຍ ຢູ່ພີ້ມັນກິນບໍ່ແຊບ ມັນເປັນສະເກັດ. ມັນເປັນກະບໍ່ຈ່ອຍ. ໄປພີ່ນ້ອງເອີຍ ຈະໄດ້ກຽມເດີແມ່ເດີ. ລູກກັບກ່ອນພໍ່ ຢູ່ດົນຈົນນີ້ບໍ່ໄດ້ເດ້. ກາເຟ ບໍ່ໄດ້ຊື້ມາ. ໂທ້ ພີ່ນ້ອງກຽມຈະກັບບ້ານກັນແລ້ວເດີບາດນີ້. ອຸ້ມຈອມໄວ້ເນີ. ນີ້ ໂອ້ ພີ່ນ້ອງ ຢູ່ດົນບໍ່ໄດ້ເດ້ນີ້ເດີລູກເດີ. ອັນ ບັດນີ້ພໍ່ມາຫາຕື່ມເດີ ເພາະວ່າມັນຢ່າໄປປາບມັນ. ໂອ້ ງູຕອດເຂົາ ເຫັນບໍ່? ງູດຳຕອດເຂົາເກືອບຕາຍ ເຫັນບໍ່? ແມ່ນດອກມິດນະ ເຈັບກໍເນາະ. ຕອດໃສເກາະ? ຮະ? ອັນນີ້ບໍ່ຮູ້ເນາະ ຄົນລະແງ່ກັນ. ງູດຳງູເຫົ່າແລ້ວແຫຼະ. ໄປ ກຽມກັບບ້ານກັນພີ່ນ້ອງເອີຍເນາະ. ອາຕິກ ຂຶ້ນລົດເລີຍ ຕິກ ຂຶ້ນລົດເລີຍ ຕິກ ຂຶ້ນລົດເລີຍ. ຂຶ້ນລົດເລີຍ. ເດີ ກີ້ ເບິ່ງນ້ອງໃຫ້ດີໆເດີ. ມາ ອີ່ພໍ່ມາຢາມເດີ. ເຫັນບໍ່ ເຮົາກັບເຂົາມັນຕ່າງກັນລູກເອີຍ. ເຂົານັ້ນແມ່ນຄິ້ວ ມີແຕ່ເຮົາ ມີແຕ່ນັ້ນ ເຮົາງາມຫອມ ອາກະດຶຢາກຫອມ. ບາຍບາຍລູກ ບາຍບາຍເຂົາເດີ. ບາຍບາຍ. ນະ ໄປ ກຽມຂຶ້ນລົດ ໄປພໍ່ ກັບ ໄປ. ໄປປານນັ້ນລະບໍ່ ໄປ ເດີ ດຽວ ເດີ ໄອ້ກັບກັນເດີ ກັບກັນ. ພີ່ນ້ອງເອີຍ ຢືມເງິນເຂົາອີ່ແມ່ໄປແລ່ນວຽກຂອງອັນເບົາໄລເຊົາລີ ແລ້ວກໍເບົາເຟືອງ ພີ່ນ້ອງເອີຍ. ຍັງໄປເຮັດວຽກ ນີ້ພີ່ນ້ອງເອີຍ 5 ລ້ານເນາະ. ຈັ່ງຊີ້ແຫຼະ ເພາະວ່າມັນວຽກບີບບັງຄັບເຂົ້າມາລະ ຕ້ອງໄດ້ແລ່ນພີ່ນ້ອງເອີຍ. ໄປພໍ່ ຂຶ້ນລົດເລີຍ. ໄປເດີລູກເດີ ບາຍບາຍ ແລ້ວເຈີກັນລູກ. ເດີ ເບິ່ງອັນນັ້ນ ບາດນັ້ນອ້າຍຊິມີຂອງຂວັນໃຫ້ເດີ. ຢູ່ບ້ານແລ້ວ. ໄປ ຂຶ້ນລົດເລີຍ ຂຶ້ນລົດເລີຍ. ໂຊກດີ. ໂດຍ ໂດຍ. ນຳແມ່ ແມ່ຍ່າຫັ້ນ ເອົາຂະໜົມ ເອົານຳຫຼານ ຊື້ຮຽບຮ້ອຍແລ້ວ ຊື້ແລ້ວ ຊື້ແລ້ວ. ເອົາຂຶ້ນເລີຍ ຂຶ້ນລົດເລີຍ. ຊື້ແລ້ວ. ຢູ່ບ້ານສະບາຍ. ເພິ່ນຢາກໃຫ້ເອົາຂະໜົມ ແຕ່ວ່າເຂົາເຈົ້າຊື້ໃຫ້ກັນໝົດແລ້ວເນາະ. ເດີ ອ້າຍເດີ ອ້າຍກັບກ່ອນເດີ. ເບິ່ງນ້ອງໃຫ້ດີເດີ. ສູ້ໆ ອ້າຍຈະມີຂອງຂວັນໃຫ້. ໄປພີ່ນ້ອງເອີຍ ກັບກັນກ່ອນພີ່ນ້ອງເນາະ. ໂອເຄ ອີ່ພໍ່ກັບກ່ອນເດີລູກເດີ. ບາຍບາຍ. ເດີ ກັບກ່ອນເດີ ເດີແມ່ເດີ. ໂອ້ ບຸນຫຼອດຢາກກິນນ້ຳໂຄກ. ໄປກຽມ ເດີລູກ ຕັ້ງໃຈຮຽນເດີລູກເດີ ຕັ້ງໃຈຮຽນ. ນີ້ຕັ້ງ ໂອ້ ໄດ້ທີ 7 ແລ້ວພີ່ນ້ອງ. ນັກຮຽນມີຢູ່ປະມານ 17 18 ຄົນນີ້ແຫຼະພີ່ນ້ອງເອີຍ. ແຕ່ວ່າໄດ້ເປັນທີ 7 ກໍສົມຄວນລະ ກໍຖືວ່າ ຄັນວ່າໂອເຄແລ້ວເດ້. ກຽມກັບບ້ານກັນເນາະ. ໂດຍ ເບິ່ງ ອີລູກຊິອັດນີ້ກ່ອນເດີ ເບິ່ງເດີ ຕີນເດີ. ໂດຍ ເບິ່ງເດີ ຢາກໄດ້ອັນນີ້ນະ. ເບິ່ງ ໂອເຄ ແມ່ຍ່າເອົາມາໃຫ້ລະ ແມ່ຍ່າເອົາມາໃຫ້ລະ. ແມ່ຍ່າເອົາມາໃຫ້. ດຽວໄປນຳເດີ. ໄປຢູ່ປ່ານຳບໍ່? ຮະ? ພີ່ນ້ອງເອີຍເນາະ. ໂດຍ. ເອົາ ນີ້ໆ ມາແລ້ວເດ້ ນີ້ໆ ເອົາມາລະ ເອົາມາລະເດີ ເອົາມາລະເດີ. ອໍ ບໍ່ ໂອເຄ ເອົາ ຂອບໃຈຍ່າແດ່ ຂອບໃຈແດ່. ນົບກ່ອນ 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 ນົບເດີ ນົບທູ ຂອບໃຈ. ເດີແມ່ເດີ ລູກກັບກ່ອນ. ໂອເຄ ກຽມຈັບດີໆເດີ ກັບກ່ອນເດີ. ແກ້ມເດີ ບາຍບາຍເດີ. ໂອເຄ ລູກເຕົ້າລູກ ບາຍບາຍ. ບາຍບາຍເດີແມ່ເດີ ຂອບໃຈແມ່ເດີ ຍັງຝາກເບິ່ງຍັງໃຫ້ລູກເດີ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ເດີນທາງກັບບ້ານກ່ອນ ຢູ່ດົນບໍ່ໄດ້ພີ່ນ້ອງເອີຍເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.